ພວກບໍ່ມີແຜ່ນດິນຢູ່. ອັນນີ້ກໍຄວາມອະຄະຕິ, ແຕ່ວ່າຈິດໃຈເນື້ອໃນທາງໃນຂອງເຈົ້າຫັ້ນນະ, ສະໝອງຈິດໃຈເຈົ້າຫັ້ນນະ, ເຈົ້າຮູ້ວ່າປະຊາຊົນລາວທາງນອກນີ້ນະ ເຂົາຢູ່ດີກິນດີ. ດຽວນີ້ຫັ້ນ ລັດຖະບານອາເມລິການີ້ນະ ຈົນໄດ້ໄລ່ໜີ, ໄລ່ຄົນລາວເຂົ້າມາຢາມ, ເຂົ້າມາລີ້ຊ່ອນຢູ່ນີ້, ຈົນໄດ້ໄລ່ໜີ. ຍ້ອນພວກເຮົາມີແຜ່ນດິນຢູ່, ຍ້ອນພວກເຮົາກິນອີ່ມນຸ່ງອຸ່ນ, ຍ້ອນພວກເຮົາຮັ່ງມີ, ຖ້າໄປທຽບໃສ່ປະຊາຊົນລາວຫັ້ນນະ. ອັນນີ້ບໍ່ໄດ້ດູໝິ່ນປະໝາດ, ແຕ່ເຈົ້າວ່າພວກເຮົາບໍ່ມີແຜ່ນດິນຢູ່ນີ້ ມັນບໍ່ຖືກ. ຖ້າພວກເຮົາບໍ່ມີແຜ່ນດິນຢູ່ຫັ້ນນະ, ຄົນລາວບໍ່ເຂົ້າມາດອກ. ເຕັມຢູ່ອາເມລິກາປັດຈຸບັນນີ້ນະ. ຂ້າພະເຈົ້າບໍ່ໄດ້ສັ່ງ, ບໍ່ໄດ້ເວົ້າໃສ່, ແຕ່ຢາກອະທິບາຍໃຫ້ທ່ານຜູ້ວ່າຂຽນມາວ່າ ພວກລາວນອກບໍ່ມີແຜ່ນດິນຢູ່ນີ້. ຂະໜາດສະຖານທູດເຈົ້າເອງ, ທູດ ສປປ ລາວ ຢູ່ອາເມລິການີ້, ຢູ່ວໍຊິງຕັນນະ, ຍັງຂໍກິນນຳຄົນລາວນີ້. ຂໍກິນເບຍ, ຂໍກິນລາບ, ຂໍກິນເຂົ້າ, ຂໍກິນນ້ຳ, ບາງເທື່ອກໍໄປເລາະເຮືອນສູ່ຂວັນ ພໍໄດ້ຢູ່ໄດ້ກິນນຳຄົນລາວພວກເຮົາ. ດັ່ງນັ້ນ ກ່ອນເຈົ້າຈະອ້າປາກອ້າສົບຂຶ້ນຫັ້ນນະ, ເຈົ້າຕ້ອງເອົາຂໍ້ມູນຄວາມຈິງມາປາກມາເວົ້າ. ຄັນເຈົ້າເວົ້າແນວນີ້ ມັນບໍ່ມີມູນຄວາມຈິງ, ເຈົ້າກໍຄົນໂງ່ອວດສະຫຼາດ. ແທນທີ່ຈະໃຫ້ປະຊາຊົນສັນລະເສີນເຈົ້າ, ເຈົ້າເປັນຄົນຊົ່ວ. ເພາະເຈົ້ານັ້ນຕົວະຕົນເອງ, ຕົວະລູກ, ຕົວະເມຍ, ຖ້າມີຄອບມີຄົວກໍໄດ້, ຕົວະໝູ່, ຕົວະຝູງ, ຕົວະຕົນເອງ ແລ້ວກໍຕົວະປະຊາຊົນ, ສ້າງພາບຈຳພວກນີ້, ເວົ້າໃຫ້ລາວກັບລາວຊັງກັນ. ຂ້າພະເຈົ້າປະກາດມາຕະຫຼອດ, ພວກເຮົາບໍ່ແມ່ນເວົ້າລາຍການຂຶ້ນມາແລ້ວຊິມາຊັງຄົນລາວໝົດທຸກຄົນ, ມັນບໍ່ແມ່ນ. ພວກເຮົາມາສ້າງເປັນໝູ່ເປັນຄູ່, ຢາກຊ່ອຍຢາກເຫຼືອກັນ, ເປັນຄອບຄົວດຽວກັນ, ເປັນສາຍເລືອດດຽວກັນ. ແຕ່ຄົນອະຄະຕິແບບເຈົ້ານີ້ມາເວົ້າໃຫ້ພວກເຮົາວ່າບໍ່ມີແຜ່ນດິນຢູ່ຫັ້ນນະ, ພວກເຮົາບໍ່ໄດ້ຄຽດດອກ, ແຕ່ມັນເປັນຕາຢາກຫົວ. ຮູ້ຢູ່ວ່າພວກເຮົານີ້ມີເຮືອນມີຊານ, ມີລົດຂີ່, ມີລາມີການ, ລູກຫຼານໄດ້ເຂົ້າໂຮງຮຽນສູງ, ແຕ່ເຈົ້າກໍກັ້ນໃຈເວົ້າ ເພື່ອຈະໃຫ້ລັດຖະບານຫັ້ນຮັກເຈົ້າ, ເຊື່ອໃຈເຈົ້າ, ໄດ້ຄຳຍ້ອງຍໍວ່າຕົນເອງນີ້ຮັກຊາດ. ເຈົ້າເວົ້າແນວນີ້ຫັ້ນນະ, ມັນບໍ່ຖືກນີ້ນະ, ມັນຜິດນີ້ນະ. ເຈົ້າບໍ່ໄດ້ຮັກຊາດເດ້, ເຈົ້າຮັກພັກລັດ, ເຈົ້າຮັກໂຈນຂາຍຊາດ, ເຈົ້າຮັກຈຳພວກລັດຖະບານທີ່ກົດຂີ່ຂົ່ມເຫງປະຊາຊົນນີ້. ອັນນີ້ຜູ້ເຈົ້າຮັກນະ. ອັນວ່າເຈົ້າຮັກຊາດ, ເຈົ້າບໍ່ໄດ້ຮັກດອກ. ຮັກປະຊາຊົນລາວພາຍໃນປະເທດ, ເຈົ້າກໍບໍ່ໄດ້ຮັກ. ຮັກຂີ້ດິນຂີ້ດອນເຈົ້າ, ເຈົ້າກໍບໍ່ໄດ້ຮັກ. ເພາະຄົນຈີນຄົນຫວຽດຢູ່ທາງເລາະໝາຍເອົາປະເທດລາວຫັ້ນ. ຄັນວ່າເຈົ້າຮັກຊາດ, ເຈົ້າກໍໄປບອກເຂົາຢຸດໃຊ່ໄໝ? ໄລ່ມັນໜີໂລດ, ບັກຈີນບັກຫວຽດນີ້, ຜູ້ໃດໄປຍຶດດິນຍຶດດອນຂອງປະຊາຊົນນະ, ອັນນັ້ນຈະແມ່ນຮັກຊາດ. ຍຸຕິຄຳເວົ້າອະຄະຕິ, ສິ່ງທີ່ບໍ່ຖືກຕ້ອງນະ. ອີກເທື່ອໜຶ່ງ, ຂ້າພະເຈົ້າບໍ່ໄດ້ຄຽດ. ຄັນຊິຫົວຂວັນເຈົ້າກໍບໍ່ເປັນຕາຫົວ, ເພາະເຈົ້ານັ້ນບໍ່ຮູ້ຫຍັງ. ເຈົ້າຫັ້ນແມ່ນກົບໂຕໜຶ່ງ ຕົກຢູ່ນຳສ້າງ, ມືນຕາປະລັອກຂຶ້ນ, ຫຼຽວໄປ, ຕົນເອງໃຫຍ່ຢູ່ໃນນຳສ້າງເດ້, ລະວ່າຕົນເອງນີ້ດີລະນີ້. ວ່າເຮົານີ້ໃຫຍ່ກວ່າໝູ່ໝົດໂລກນີ້ນະ. ເບິ່ງເຮົານີ້ແມ, ກົບໂຕນັ້ນມັນຄິດນະ. ເຮົານີ້ໃຫຍ່ຢູ່ນຳສ້າງຢູ່ໂລກນີ້ນະ, ບໍ່ມີຜູ້ໃດດີສ່ຳເຮົາ. ໃຫຍ່ເຮົາກໍໃຫຍ່, ແຮງເຮົາກໍແຮງ, ຜູ້ອື່ນຫັ້ນຊົ່ວໝົດ. ເຈົ້າກໍຄືກັນ, ເບິ່ງປະເທດລາວຫັ້ນນະ, ຂໍໝູ່ກິນຕະຫຼອດ. ນາຍົກລັດຖະມົນຕີ ສອນໄຊ ສີພັນດອນ 3-4 ເດືອນແລ້ວນີ້ ກໍມາຂໍທານນຳລາວອົບພະຍົບຢູ່ອາເມລິການີ້. ທອງລຸນ ສີສຸລິດ ປະທານປະເທດເຈົ້າ ກໍໄປຂໍນຳຢູ່ປະເທດຝຣັ່ງພຸ້ນ. ປານນັ້ນຍັງວ່າພວກເຮົາບໍ່ມີແຜ່ນດິນຢູ່, ເຈົ້າກໍເວົ້າຜິດ. ດັ່ງນັ້ນເລື່ອງເນົ່າໆຕາຍໆ ບໍ່ຖືກຕ້ອງນີ້ ເຊົາເວົ້າຊະ, ເພາະສັງຄົມມັນຈະບອກວ່າເຈົ້າມັນເປັນຄົນຊົ່ວ. ຂ້ອຍບໍ່ຢາກໃຫ້ຄົນເວົ້າຂວັນເຈົ້າ, ເຈົ້າວ່າເຈົ້າສະຫຼາດຫັ້ນນະ. ຖ້າຫາກວ່າເກີດໃໝ່ໃຫຍ່ລຸນກໍເຊົາເວົ້າ, ເຂົ້າເຟສບຸກກໍມາເບິ່ງ, ມາຮ່ຳ, ມາຮຽນ, ມາຟັງຄວາມສົບຄວາມປາກຂອງເພິ່ນ, ເພິ່ນເວົ້າມັນຖືກຕ້ອງບໍ່? ຕ້ອງເອົາຄວາມເປັນທຳ. ຖ້າວ່າໃຫຍ່ແລ້ວ ເຮັດວຽກເຮັດການນຳພັກນຳລັດ, ເຈົ້າກໍຂາຍຊາດຜູ້ໜຶ່ງ, ຕົວະຍົວະປະຊາຊົນ. ດັ່ງນັ້ນເຊົາເດີ ອັນນີ້ເດີພີ່ນ້ອງເດີ, ບໍ່ໄດ້ຄຽດໄດ້ຂົມ, ແຕ່ອະທິບາຍຄວາມຈິງສູ່ກັນຟັງ. ຄັນເຮົາບໍ່ເວົ້າແນວນີ້ນະ, ເຈົ້າຊິບໍ່ເຂົ້າໃຈ. ບັດນີ້ເພິ່ນໂຕທີສາມ.